ມື້ນີ້ທາງວາລາກໍໄດ້ເຂົ້າມາຕິດຕາມເນາະ ທາງຄອບຄົວພໍ່ລູກຫ້າເນາະ ຄືຄອບຄົວນ້ອງສີພະຈັນ ພີ່ນ້ອງເອີຍເນາະ. ມື້ນີ້ກໍ ປາດໂທ້ ພີ່ນ້ອງເອີຍ ຫຼັງຈາກເພິ່ນໄດ້ຈັກສະຕິງໃໝ່ນີ້ ພີ່ນ້ອງເອີຍ ຈັກສະຕິງໃໝ່ ປາດໂທ້ ອ່ຽມເລີຍເນາະ. ໂດຍ. ໄມ້ກໍໄດ້ບັກຫຼາຍໜຶ່ງ. ໂດຍ. ປາດ ພີ່ນ້ອງເອີຍ ໂອ້ ພໍດີລົງ ພໍດີເຕົ້າໜຶ່ງເນາະ ນີ້ໄດ້ເນາະ. ໂດຍ. ໂອ້ ໄວວາອີ່ຫຼີ ພີ່ນ້ອງເອີຍ ນີ້ ເສດໄມ້ທີ່ໄປຕັດມາຫັ້ນບໍ່ນີ້ຫາ? ອັນນັ້ນເສດນ້ອງຂ້ອຍມັນເຂົາຕັດໄມ້ເສັ້ນທີ່ວ່າແບບບໍ່ງາມນະ. ໂອ້. ຕົ້ນມັນກໍເລີຍເຂົາບັກແລ້ວ. ເອີ ອັນນີ້ກໍຊິເຕັມແລ້ວເນາະ. ໂດຍ. ປາດ ຄັກອີ່ຫຼີນີ້ພຸ້ນ. ສະບາຍດີ. ສະບາຍດີ. ເອີ ສະບາຍດີ. ເອົ້າ ນ້ອງຊຸຍ. ສະບາຍດີ ສະບາຍດີນ້ອງຊຸຍ. ໂອ້ ສະບາຍດີ. ເອີ ເອີຍ ພຸ້ນ ນາງມືດ. ໂອ້ ນາງມືດນີ້ບໍ່ໄດ້ເດ້ນະ ຫຍອກບໍ່ໄດ້ເດ້ພີ່ນ້ອງເອີຍ ໄຫ້ໄດ້ນະ. ເອົ້າ ເປັນຈັ່ງໃດບາດນີ້ ຄັກບໍ່? ຄັກດີ. ຊື້ເທົ່າໃດເຕົາຫະ? ອັນນະ ເຕົາຜາ ຈັກສະຕິງຫະ ຊື້ເທົ່າໃດ? ອັນນັ້ນ 3 ລ້ານ 2. 3 ລ້ານ 2. ໂດຍ. ຍັງເຫຼືອ 8 ແສນ. ໂດຍ. ໂອ້ ຊື້ອັນນັ້ນ 2 ແສນ. ຊື້ຕົ້ນໄມ້ 2 ແສນ. ໂດຍ. ໄດ້ຈັກຕົ້ນຕົ້ນໄມ້? ໄດ້ສອງຕົ້ນ. ໂອເຄ. ນີ້ແຫຼະປາຍວັນນີ້. ບາດນີ້ ຖ້າວ່າງົບຕົກໂຕນະທີ່ເຮົາເກັບໄວ້ແລ້ວ ຊິມອບໃຫ້ອີກເດີ ໄປລໍຊື້ເອົາໄວ້ອີກເດີ. ໂດຍ ໂດຍ. ເອົ້າ ໄດ້ຈັກທ່ອນແຫຼະຕົ້ນໄມ້? ໄດ້ສອງທ່ອນ. ສອງທ່ອນແລ້ວ. ໂອ້ ຖ້າເກີດວ່າເລື່ອຍເປັນແຟນນີ້ ຊິໄດ້ຈັກແຜ່ນນະ? ກໍໄດ້ລະແປດແຜ່ນ. ໂອ້ ໂອເຄ 2 ແສນ ພີ່ນ້ອງ. ເສັ້ນກໍປະມານສີ່ເສັ້ນ. ໂອ້ ດີໆ ເອີ ມີປະໂຫຍດຫຼາຍພີ່ນ້ອງນີ້. ອັນນີ້ທັງທຶນທັງກຳໄລເນາະ ກຳໄລກໍໄດ້ເປັນອັນ ເຂົາເອີ້ນວ່າຫຍັງ ແປ້ນເນາະ ກັບໄມ້ເສັ້ນ ແລະທຶນກໍຢູ່ໃນເຕົາເນາະ ເອົາໄປຂາຍແລ້ວກໍໄປຊື້ຕໍ່ເດີ. ໂດຍ. ເອົ້າ ປາດ ສົມກໍຢາກໄດ້ເນາະ. ໂດຍ. 3 ລ້ານ 2 ຄັກບໍ່? ເລື່ອຍຄັກຢູ່ບໍ່? ໂດຍ. ຂອງໃໝ່. ໂດຍ. ຄັກອີ່ຫຼີເນາະ. ຕາດໆເລີຍ. ໂດຍ. ຄືວ່າເອົາເງິນໃຫ້ແລ້ວກໍພາເອົາໄປເລີຍແມ່ນບໍ່? ໄປເລີຍ. ອໍ ພີ່ນ້ອງເອີຍ ດີໃຈຢາກໄດ້ຈັກເນາະ. ສົມກໍຢາກໄດ້ເນາະ. ແມ່ນ. ເອົາ ບາດນີ້ຊິເຕັມເບິດສອງເຕົາ ມັນກໍເຄິກເວລາເນາະ. ເຮັດ ໂດຍ. ອັນນັ້ນນຳແດ່ ປ້ານທາງນັ້ນແດ່ ວ່າງໆກັນເນາະ. ໂດຍ. ຍາດເວລາມາເຮັດໂຕນີ້ນຳແດ່ເນາະ. ໂດຍ. ເອົາ ມັນຫຼາຍຄົນຢູ່ ແບ່ງວຽກກັນເຮັດເນາະ. ໂດຍ ອ້າຍ ໂດຍ. ໂອ້ຍ ດີມົກດີໃຈນຳເດີ. ໂດຍ. ເອົາ ຂອບບຸນຂອບຄຸນແມ່ຕູ້ USA ເນາະ ຜູ້ທີ່ຊ່ວຍເຫຼືອຊຸມເຈົ້າເດີ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກໍໄດ້ເຂົ້າມາຕິດຕາມເນາະ ທາງຄອບຄົວພໍ່ລູກຫ້າເນາະ ຄືຄອບຄົວນ້ອງສີພະຈັນ ພີ່ນ້ອງເອີຍເນາະ. ມື້ນີ້ກໍ ປາດໂທ້ ພີ່ນ້ອງເອີຍ ຫຼັງຈາກເພິ່ນໄດ້ຈັກສະຕິງໃໝ່ນີ້ ພີ່ນ້ອງເອີຍ ຈັກສະຕິງໃໝ່ ປາດໂທ້ ອ່ຽມເລີຍເນາະ. ໂດຍ. ໄມ້ກໍໄດ້ບັກຫຼາຍໜຶ່ງ. ໂດຍ. ປາດ ພີ່ນ້ອງເອີຍ ໂອ້ ພໍດີລົງ ພໍດີເຕົ້າໜຶ່ງເນາະ ນີ້ໄດ້ເນາະ. ໂດຍ. ໂອ້ ໄວວາອີ່ຫຼີ ພີ່ນ້ອງເອີຍ ນີ້ ເສດໄມ້ທີ່ໄປຕັດມາຫັ້ນບໍ່ນີ້ຫາ? ອັນນັ້ນເສດນ້ອງຂ້ອຍມັນເຂົາຕັດໄມ້ເສັ້ນທີ່ວ່າແບບບໍ່ງາມນະ. ໂອ້. ຕົ້ນມັນກໍເລີຍເຂົາບັກແລ້ວ. ເອີ ອັນນີ້ກໍຊິເຕັມແລ້ວເນາະ. ໂດຍ. ປາດ ຄັກອີ່ຫຼີນີ້ພຸ້ນ. ສະບາຍດີ. ສະບາຍດີ. ເອີ ສະບາຍດີ. ເອົ້າ ນ້ອງຊຸຍ. ສະບາຍດີນ້ອງຊຸຍ. ໂອ້ ສະບາຍດີ. ເອີ ເອີຍ ພຸ້ນ ນາງມືດ. ໂອ້ ນາງມືດນີ້ບໍ່ໄດ້ເດ້ນະ ຫຍອກບໍ່ໄດ້ເດ້ ພີ່ນ້ອງເອີຍ ໄຫ້ໄດ້ນະ. ເອົ້າ ເປັນຈັ່ງໃດບາດນີ້ ຄັກບໍ່? ຄັກດີ. ຊື້ເທົ່າໃດເຕົາຫະ? ອັນນະ ເຕົາຜາ ຈັກສະຕິງຫະ ຊື້ເທົ່າໃດ? ອັນນັ້ນ 3 ລ້ານ 2. 3 ລ້ານ 2. ໂດຍ. ຍັງເຫຼືອ 8 ແສນ. ໂດຍ. ໂອ້. ຊື້ອັນນັ້ນ 2 ແສນ. ຊື້ຕົ້ນໄມ້ 2 ແສນ. ໂດຍ. ໄດ້ຈັກຕົ້ນຕົ້ນໄມ້? ໄດ້ສອງຕົ້ນ. ໂອເຄ. ນີ້ແຫຼະປາຍວັນນີ້. ບາດນີ້ ຖ້າວ່າງົບຕົກໂຕນະທີ່ເຮົາເກັບໄວ້ແລ້ວ ຊິມອບໃຫ້ອີກເດີ ໄປລໍຊື້ເອົາໄວ້ອີກເດີ. ໂດຍ ໂດຍ. ເອົ້າ ໄດ້ຈັກທ່ອນແຫຼະຕົ້ນໄມ້? ໄດ້ສອງທ່ອນ. ສອງທ່ອນແລ້ວ. ໂອ້ ຖ້າເກີດວ່າເລື່ອຍເປັນແຟນນີ້ ຊິໄດ້ຈັກແຜ່ນນະ? ກໍໄດ້ລະແປດແຜ່ນ. ໂອ້ ໂອເຄ 200,000 ພີ່ນ້ອງ. ເສັ້ນກໍປະມານ 4 ເສັ້ນ. ໂອ້ ດີໆ ມີປະໂຫຍດຫຼາຍພີ່ນ້ອງນີ້. ອັນນີ້ທັງທຶນທັງກຳໄລເນາະ ກຳໄລກໍໄດ້ເປັນອັນ ເຂົາເອີ້ນວ່າຫຍັງ ແປ້ນເນາະ ກັບໄມ້ເສັ້ນ ແລະທຶນກໍຢູ່ໃນເຕົາເນາະ ເອົາໄປຂາຍແລ້ວກໍໄປຊື້ຕໍ່ເດີ. ໂດຍ. ເອົ້າ ປໍ ສົມກໍຢາກໄດ້ເນາະ. ໂດຍ. 3 ລ້ານ 2 ຄັກບໍ່ ເລື່ອຍຄັກຢູ່ບໍ່? ໂດຍ. ຂອງໃໝ່. ໂດຍ. ຄັກອີ່ຫຼີເນາະ. ຕາດໆເລີຍ. ໂດຍ. ຄືວ່າເອົາເງິນໃຫ້ແລ້ວກໍພາໄປເລີຍແມ່ນບໍ່? ໄປເລີຍ. ອໍ ພີ່ນ້ອງເອີຍ ດີໃຈ ຢາກໄດ້ຈັກເນາະ. ສົມກໍຢາກໄດ້ເນາະ. ແມ່ນ. ເອົາ ບາດນີ້ຊິເຕັມເບິດສອງເຕົາ ມັນກໍເຄິກເວລາເນາະ. ເຮັດ ໂດຍ. ອັນນັ້ນນຳແດ່ ປ້ານທາງນັ້ນແດ່ ວ່າງໆກັນເນາະ. ໂດຍ. ຍາດເວລາມາເຮັດໂຕນີ້ນຳແດ່ເນາະ. ໂດຍ. ເອົາ ມັນຫຼາຍຄົນຢູ່ ແບ່ງວຽກກັນເຮັດເນາະ. ໂດຍ ໂດຍ. ໂອ້ຍ ດີມົກດີໃຈນຳເດີ. ໂດຍ. ເອົາ ຂອບບຸນຂອບຄຸນແມ່ຕູ້ USA ເນາະ ຜູ້ທີ່ຊ່ວຍເຫຼືອຊຸມເຈົ້າເດີ. ໂດຍ. ຂະໜາດເພິ່ນບໍ່ຢູ່ດີມີແຮງໄດ໋ຫາ ເພິ່ນກະທ່ຽວໄປແຕ່ໂຮງໝໍ ຄືວ່າແຫຼະ ເພິ່ນຍັງ ອັນນ່າ ມີມົກມີໃຈເນາະ. ໂດຍ. ມີນ້ຳມົກມີນ້ຳໃຈຊ່ວຍເຫຼືອຊຸມເຈົ້າເດີ. ໂດຍ. ຖືວ່າເປັນການດີເລີຍເນາະ. ດີ. ທີ່ຊຸມເຈົ້າໄດ້ແບບຊີ້ ໄດ້ຕໍ່ຍອດເນາະ. ໂດຍ. ນີ້ແຫຼະຄືເພິ່ນລົງທຶນໃຫ້ ແລະຊຸມເຈົ້າກໍໄດ້ ອັນນ່າ ຮູ້ຈັກຕໍ່ຍອດ ເຂົາເອີ້ນເນາະ. ໂດຍ ໂດຍ. ໄດ້ທຶນໄດ້ກຳໄລວ່າຊັ້ນຊະ. ໄດ້ທຶນແລ້ວເຮົາເຮັດນີ້ ເຮົາກໍບໍ່ໄດ້ເສຍຫຍັງ ເຮົາກໍສາມາດມີເງິນໄປໝູນຕໍ່ໄປເລື້ອຍໆ ແມ່ນບໍ່? ໂດຍ ໂດຍ. ນັ້ນແຫຼະ ແຕ່ວ່າເຮົາຍັງມີຕົ້ນທຶນຕົງເງິນໃນ ເຫຼືອຊື້ໄມ້ເດີ 850,000 ແລ້ວເຮົາຊິມອບໃຫ້ເດີ. ໂດຍ ໂດຍ. ຂໍແຕ່ເຈົ້າໄປບອກເຂົາເລີຍວ່າເຂົາຢາກຂາຍຕົ້ນໄມ້ຕົ້ນໃດງາມໆ ຫາ. ໂດຍ. ເຈົ້າໄປຕິດຕໍ່ໄວ້ໂລດເດີ. ໂດຍ. ຕົ້ນໃດເຂົາຢາກຂາຍງາມໆ ແລ້ວບອກເຮົາ. ໂດຍ. ແລ້ວເຮົາຈະໄປຊື້ໃຫ້. ໂດຍ. ງົບຕົວນີ້ແຫຼະ. ໂດຍ. ແລ້ວກະເຮົາກໍເລື່ອຍແປ້ນໄວ້ ບໍ່ໄດ້ຈັກແຜ່ນກໍຄ່ອຍເລື່ອຍໄປເລື້ອຍໆ. ໂດຍ. ເນາະ ອັນນ່າເປັນ ອັນໂສ້ຊອຍມີບໍ່ແຫຼະ? ບໍ່ມີ. ໂສ້ຊອຍເນາະ. ໂດຍ. ມີແຕ່ໂສ້ຕັດ. ກໍເອົາທຶນໄປຊື້ເດີ. ໂດຍ. ໂສ້ ອັນນ່າ ມັນຍັງເຫຼືອເທົ່າໃດສັງ ເງິນບໍ່ໄດ້ເຫຼືອບໍ່? ບໍ່ໄດ້ເຫຼືອ. ຊື້ໄມ້ເບິດ. ຊື້ໄມ້ແລ້ວກໍຊື້ນ້ຳມັນອີກ ປະມານ ແສນໜຶ່ງ. ສອງທີ່ລີນດຳ. ໂອເຄ ຊັ້ນນະ ຂ້ອຍຈະໄປຊື້ເງິນໃນໂຕ 800,000 ຫັ້ນເດີ. ໂດຍ. ຂ້ອຍຈະຊື້ອັນໂສ້ເລື່ອຍໃຫ້ເຈົ້າເດີ. ໂດຍ. ໂສ້ຊອຍເຂົາເອີ້ນເນາະ. ໂດຍ. ໂສ້ຊອຍໃຫ້ເຈົ້າແຫຼະ ເຈົ້າຊອຍໂລດເດີ ຖອນ ໂດຍ ຂອນໄມ້ຫັ້ນເດີ. ໂດຍ. ໂອເຄ ຫຼືວ່າຫາຄົນມາສອນເຈົ້າເດີ. ເອົານ້າບ່າວມາສອນ. ໂດຍ. ມາສອນເນາະ ສອນຊອຍ. ອໍ ເອົາເຂົ້າຊິເຕັມແລ້ວບາດນີ້ເນາະ. ເຕັມແລ້ວ. ມື້ອື່ນນີ້ກໍໄດ້ຈູດ ຫຼືວ່າມື້ແລງນີ້? ມື້ແລງຈູດ. ມື້ແລງຈູດເລີຍເນາະ. ເຂົ້າໝົດນີ້ກໍຈູດແລ້ວ. ອໍ ເພາະວ່ານີ້ກໍຫຼາຍໆວັນແລ້ວເດ້. ຫຼາຍວັນແລ້ວເນາະ. ໂດຍ ຫຼາຍໆຢ່າງເຮັດນິດໜຶ່ງ. ດີໃຈ ດີໃຈ. ດີໃຈ ເຮົາກໍດີໃຈ. ຮູ້ຈັກພັດທະນາເຈົ້າຂອງ. ໂອ້ຍ ຜູ້ໃຫຍ່ເພິ່ນກໍດີໃຈເດ້ ເພິ່ນເບິ່ງນີ້ເນາະ. ເພິ່ນວ່າເຂົ້າຕໍ່ຕົວນັ້ນແຫຼະ. ໃຫ້ລູກນັ້ນໂບກນີ້ກໍ ເຂົ້າຕໍ່ຕົວນັ້ນ. ໂອ້ ຄັກໆໆ ນ້ອງໆກໍພ້ອມສູ້ເລີຍເນາະ. ໂດຍ. ເວລາຍົກໜັກກວ່າຊີ້ກໍລະມັດລະວັງເດີ. ໂດຍ. ພີ່ນ້ອງເອີຍ ອັນນີ້ກໍຈູດປະມານ 3 ມື້ເນາະ 3 ມື້ກໍອັດ ພີ່ນ້ອງເອີຍ. ໂອ້ ນີ້ມີປະໂຫຍດຫຼາຍພີ່ນ້ອງເອີຍ ເຮັດເຕົານີ້ກໍພໍໄດ້ໃຊ້ສອຍຢູ່ເນາະ. ສ່ວນເງິນນັ້ນຂອງພີ່ຈັນເດີ. ໂດຍ. ເພິ່ນກໍວ່າໃຫ້ວາລາຊື້ເຂົ້າ ວາລາກໍຊິຊື້ເຂົ້າມາໃຫ້ເຈົ້າ ມາກະຕຸ້ນໄວ້ອີກສອບໜຶ່ງເດີ. ໂດຍ. ນີ້ແຫຼະຖືວ່າຊຸມເຈົ້າຊ່ວງນີ້ ຄືຜູ້ໃຫຍ່ເພິ່ນຍັງຊື້ເຂົ້າໃຫ້ຢູ່ ຍັງມີກຳໄລຊື້ເຂົ້າເນາະ ຍັງມີເຂົ້າກິນວ່າຊັ້ນຊະ. ໂດຍ. ເນາະ ມີແຕ່ວ່າເອົາໂຕນີ້ເຮັດເປັນທຶນຊື້ຕົ້ນໄມ້ໝູນວຽນ ໂດຍ ຕະຫຼອດເນາະ. ໂດຍ. ສ່ວນທີ່ເຫຼືອເຮົາກະຊື້ມາສົມທົບເຮັດກັບເຮືອນເຮົາແຫຼະເດີ. ໂດຍ ໂດຍ. ໂຕໃດພໍເສົາເຮົາກໍເລື່ອຍເສົາ ຫຼືວ່າເຮົາຢາກໄດ້ຈາກອັນ ເກົ້າເສົາກາຍເປັນ 12 ເສົາ ກໍເລື່ອຍມາເພີ່ມອີກ ເຮັດເຮືອນ 12 ເສົາເນາະ. ໂດຍ ໂດຍ. ຊຸມເຈົ້າກະອັນນ່າ ຫຼາຍຄົນຢູ່ ຈັກຊິເຮັດຈັ່ງໃດເນາະ. ໂດຍ. ວາລາກະຂໍໂທດຂໍອະໄພນຳເດີ ເຮົາກະຊ່ອຍໄດ້ສ່ຳນີ້ເນາະ. ໂດຍ. ໂດຍ. ຜູ້ໃຫຍ່ເພິ່ນກະຊ່ອຍຕໍ່ຍອດຕໍ່ທຶນໃຫ້ເດີ. ໂດຍ. ອະນາຄົດມື້ໜ້າມື້ໃນໄດ້ຫຼືບໍ່ໄດ້ກະເຮົາກະມາຕິດຕາມເບິ່ງນຳກັນເນາະ. ໂດຍ. ເນາະ ມີແຕ່ວ່າວາລາກໍມີທຶນໃຫ້ສ່ຳນີ້ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ເລື່ອງຂອງເຮືອນຂອງຊານຄ່ອຍເປັນຄ່ອຍໄປເນາະ. ໂດຍ. ໂດຍ. ພໍເຮົາໄດ້ອັນຂາຍໂຕນີ້ ເຮົາກໍໄປຫາຊື້ໄມ້ເພີ່ມອີກ ເຮົາກໍມາເລື່ອຍເອງ. ໂດຍ. ເຮົາກໍຊິຄ່ອຍໄດ້ໄປເລື້ອຍໆເນາະ. ໂດຍ. ເອົ້າ ຖ້າມັນເປັນຈັ່ງໃດກະອະນາຄົດມື້ໜ້າມື້ໃນກະຈັ່ງວ່າກັນໃໝ່ເນາະ. ໂດຍ. ມີແຕ່ສູ້ໆເດີ. ສູ້ໆ. ເອົາເຂົ້າເລີຍບັດນີ້ ເອົາ ພໍ່ນ້ອງຊຸຍ ໂອ້ ໜັກເດ້ຫາ ຍໍເຂົ້າກັນແມ່ຫາ. ເບິ່ງພີ່ນ້ອງ ໂອ້ໂທ້ ບໍ່ລະກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ມັນຫຼາຍໝ່ອງຫຼາຍບ່ອນເນາະ. ຖ້າເພິ່ນໃຫ້ມາຊ່ວຍ ຖ້າມີງົບເຂົ້າມາ ບໍ່ລະຈັ່ງຊິໄດ້ເອົາມາຊ່ວຍເພິ່ນ ຄືຊິແລະ ຄັນມັນເບິດກະເບິດນຳກັນ ຄືຮູ້ຄືເຫັນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ຈັກຊິເຮັດຈັ່ງໃດ ມີແຕ່ໃຫ້ກຳລັງໃຈເພິ່ນສູ້ໄປເລື້ອຍໆ. ໂດຍ. ອັນນີ້ກໍໄມ້ຫຍັງໂຕນີ້ງາມເນາະ. ໄມ້ເຊືອກ. ໂອ້ ແກ່ນດຳປື້ເລີຍໄມ້ເຊືອກ ຖ່ານກໍງາມເດ້ໄມ້ເຊືອກເນາະ. ນີ້ໆ ເອົາໂຕສັ້ນນີ້ ນີ້ໂຕນີ້ ນີ້ພີ່ນ້ອງເອີຍ ຕົ້ນໄມ້ໃນປ່ານີ້ກະຍັງຫຼາຍຢູ່ເນາະ ຫາກບໍ່ແມ່ນຂອງເພິ່ນພີ່ນ້ອງເອີຍ ຕ້ອງໄປຊື້ເອົາ. ຕ້ອງຊື້ເອົາ. ອັນນີ້ກະໄມ້ບໍ່ງາມນີ້ກະຊື້ໄດ້ນີ້ເນາະ ເພິ່ນຂາຍບໍ່ແຖວນີ້ກະ? ອັນນີ້ກໍຍັງບໍ່ໄດ້ຖາມອ້າຍເຂົາເນາະ. ເຮືອນຫຼັງນີ້ ຖ້າເພິ່ນຂາຍກໍຊື້ເອົາ. ໂດຍ. ໄມ້ເອົາມາເຮັດເຕົາ. ໂດຍ. ຫາກເລື່ອງຕົ້ນໄມ້ກັນເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ອັນນ່າ ຖ້າເຮົາບໍ່ເຮັດບໍ່ຫາມາຊີ້ກໍບໍ່ມີຢູ່ມີກິນເນາະ. ໂດຍ. ກໍເປັນຕາອີ່ດູສົງສານຕົ້ນໄມ້ຢູ່ພີ່ນ້ອງເອີຍ ຫາມັນກໍຈຳເປັນເນາະ. ໂດຍ. ເຮົາກໍເອົາມາໃຊ້ປະໂຫຍດເນາະ ແຕ່ວ່າຕົ້ນໄມ້ນີ້ແຖວນີ້ມັນກໍເກີດໃໝ່ຢູ່ເລື້ອຍເນາະ. ໂດຍ. ເຮົາກໍເອົາໂຕໃດທີ່ມັນບໍ່ ອັນນ່າ ໃຊ້ວຽກບໍ່ໄດ້ຫັ້ນນະ ບໍ່ງາມ ແຕ່ວ່າໂຕໃດມັນງາມເພິ່ນກໍຂາຍລາຄາໜຶ່ງ ລາຄາຕ່າງເນາະ. ໂດຍ. ຂາຍລາຄາຕ່າງ ມັນງາມ ຄືໝາຍຄວາມວ່າເອົາມາແປຮູບເປັນແປ້ນໄດ້ນະພີ່ນ້ອງ ແລ້ວກໍແປຮູບເປັນອັນໄມ້ເສັ້ນໄດ້ ເພິ່ນກໍຂາຍຕ່າງອີກເນາະ. ໂດຍ. ຖ້າຕົ້ນໃດທີ່ຂີ້ຮ້າຍແຮງອີ່ຫຼີ ກໍດ້ານ 40 50 ເນາະ. ໂດຍ. ເອົາ ຊັ້ນນະກະຄ່ອຍເປັນຄ່ອຍໄປ ສູ້ໆເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ນີ້ແຫຼະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ວ່າລະກະພະຍາຍາມຢາກຊ່ອຍເພິ່ນໃຫ້ໄດ້ເນາະ ຢາກໃຫ້ມີເຮືອນມີຊານຄືໝູ່ຄືຄູ່ເຂົາຢູ່ ແຕ່ວ່າມັນກະອີງໃສ່ງົບປະມານ ມັນກະບໍ່ຄ່ອຍມີເນາະ ແລ້ວກະຜູ້ໃຫຍ່ເພິ່ນກະ ອັນ ເບິດກຳລັງຊັບ ຄືແມ່ຕູ້ເພິ່ນກໍຊ່ອຍຫຼາຍໆໝ່ອງຫຼາຍໆບ່ອນເດີ. ໂດຍ. ເພິ່ນກໍແຖມຍັງໂຊອີກເນາະ ຊິເຮັດຈັ່ງໃດ ເພິ່ນກໍບໍ່ສະບາຍອີກ ທາງແມ່ຕູ້ USA ກໍໄດ້ເດີ. ໂດຍ. ຜູ້ໃຫຍ່ເພິ່ນກໍໜ້າຫ່ວງຢູ່ໄດ໋ພີ່ນ້ອງເອີຍເນາະ ຂະໜາດບໍ່ສະບາຍເພິ່ນກໍຍັງຊ່ວຍເຫຼືອ ຈັກຄິດເອົາສ່ຳນັ້ນແຫຼະເນາະ. ໂດຍ ໂດຍ. ເອົາໂຕ ຄວາມອັນເພິ່ນໃຈດີເນາະ. ໂດຍ. ຄວາມເພິ່ນສົງສານເມດຕາຊຸມເຈົ້າ ຄິດເອົາສ່ຳນັ້ນແຫຼະເນາະ. ເອົາສ່ຳແຂນສ່ຳຂານະ. ເອົາ ມີແຕ່ເປັນກຳລັງໃຈໃຫ້ເດີ. ໂດຍ. ໂຕກໍສັ້ນໆເດີ. ເລື່ອງອັນຊຸມື້ນີ້ກະພີ່ນ້ອງເອີຍ ເລື່ອງເງິນຊ່ວຍເຫຼືອກະ ໂອ້ຍ ມັນບໍ່ແມ່ນຂອງງ່າຍພີ່ນ້ອງ ເພື່ອຊິຊ່ອຍຄົນໃດຄົນໜຶ່ງໄດ້ເນາະ ແລ້ວກະເງິນກະເພື່ອຊິໄດ້ມາງ່າຍໆ ແຕ່ລະຄົນກະບໍ່ແມ່ນເລື່ອງງ່າຍເນາະ. ໂດຍ. ເລື່ອງເງິນເລື່ອງຄຳກະຄິດເອົາ ຄິດເບິ່ງຊຸມເຈົ້າແຫຼະ ເພື່ອຊິໄດ້ເງິນເນາະ. ໂດຍ ໂດຍ. ກະຄືຊິແລະເຮັດຈົນຢາກຕາຍເນາະ. ໂດຍ. ເພິ່ນກະຄືກັນແຫຼະ ເພື່ອຊິໄດ້ເງິນມາເດີ. ໂດຍ. ຜູ້ໃຫຍ່ຢູ່ທາງອັນຕ່າງປະເທດກໍໄດ້ເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບໍ່ລະກໍເຂົ້າໃຈເລື່ອງການຫາເງິນຫາຄຳເນາະ. ໂດຍ. ລຳບາກລຳບົນໄດ໋ພີ່ນ້ອງເອີຍເນາະ. ໄດ້ເທົ່ານີ້ກໍດີໃຈແລ້ວ. ສູ້ໆ ນັ້ນແຫຼະພີ່ນ້ອງເອີຍ ໄດ້ເທົ່ານີ້ກໍດີໃຈເພິ່ນວ່າ. ໂດຍ. ບໍ່ລະກໍດີໃຈນຳແລ້ວ ຊຸມເຈົ້າໄດ້ຊ່ຳນີ້ເນາະ. ໂດຍ. ໂດຍ ໂດຍ. ດິນກໍໄດ້ເປັນຖົງບັກໃຫຍ່ໜຶ່ງເນາະ. ນີ້ເອົານີ້ຊ້ອນໄວ້ ໄດ້ດິນແລ້ວກໍໄດ້ນ້ຳບາດານພ້ອມອີກບັດນີ້ ເອົ້າ. ເພິ່ນກໍເພີ່ມເຕີມໃຫ້ຊື້ມົງຊື້ໄມ້ເນາະພີ່ນ້ອງ ຈັກສ່ຳໃດແຫຼະ ອົດສູ້ໆໄປເດີ. ໂດຍ. ຫຼາຍເຂດບໍ່ໄດ້ກໍຍັງມີພີ່ນ້ອງເອີຍ ທາງວາລາກໍໄດ້ເນາະ ຄືທາງອັນນ່າ ສາວຈອມເນາະພີ່ນ້ອງ ກໍຍັງບໍ່ມີຫຍັງຢູ່ພີ່ນ້ອງເອີຍ ນະກໍໄດ້ ແລ້ວກໍຫຼາຍເຂດຢູ່ ບໍ່ໄດ້ເຂົ້າໄປຢ້ຽມຢາມເພິ່ນພີ່ນ້ອງເອີຍ. ກໍຄືຊ່ວງນີ້ມັນໜ້າຝົນແດ່ ຝົນກໍຕົກບໍ່ໄດ້ແຮງປານໃດດອກພີ່ນ້ອງ ແຕ່ວ່າມັນພໍເຮັດໃຫ້ຖະໜົນໄປຍາກນະ ຍົກຕົວຢ່າງຄືທາງວ່າຊີ້ນີ້ພີ່ນ້ອງເອີຍ ນ້ຳຂັງວ່າຊີ້ ລົດຈັກກໍຂີ່ຕະເຫຼີດເປີດເປິງ ຝົນຕົກໃໝ່ໆເນາະ. ໂດຍ. ພີ່ນ້ອງເອີຍ ລຳບາກ ລຳບາກ ໃນການຊ່ວຍເຫຼືອກໍໄດ້. ຝົນຊິຕົກແລ້ວ. ເວລາກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ ນັກບຸນຕົ້ນທຶນຊາວບ້ານພີ່ນ້ອງເອີຍເນາະ. ໂດຍ. ຊ່ວຍຄົນອື່ນເນາະ ແຕ່ວ່າຕົວເອງກະລຳບາກຄືກັນ ແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າເຮົາເດີນທາງມາຈຸດນີ້ແລ້ວພີ່ນ້ອງເນາະ ເດີນທາງສາຍບຸນແລ້ວ ເຮົາກໍຕ້ອງເຮັດຊ່ວຍເຫຼືອສູ່ເພິ່ນເນາະ ຂໍແຕ່ສູ່ເພິ່ນໄດ້ ວາລາກໍດີໃຈເນາະ ເນາະ ຈັກຊິວ່າຈັ່ງໃດ ແຕ່ລະຄອບຄົວມີຢູ່ມີກິນ ຜ່ານພົ້ນວິກິດໄປໄດ້ເນາະ. ບ່າວຫຼ້າກໍດີມົກດີໃຈນຳ. ນີ້ແຫຼະ ເຫັນຊຸມເຈົ້າມີຢູ່ມີກິນ ແລ້ວກໍມີເຮືອນມີຊານຢູ່ ກໍດີໃຈນຳເນາະ. ອະນາຄົດຕໍ່ໄປພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍໃຫ້ເພິ່ນຫາຕົ້ນໄມ້ສົມທົບມາເລື້ອຍໆເນາະ. ຄືເລື່ອງງົບປະມານເຮັດເຮືອນເຈົ້າກໍເບິດແລ້ວພີ່ນ້ອງເອີຍ. ຄືເຮືອນພໍ່ລູກຫ້ານີ້ກໍເບິດແລ້ວ ບ່າວຫຼ້າກໍຍັງເຫຼືອກ້ອນສຸດທ້າຍ ຊິໄດ້ໃຫ້ເພິ່ນໄປຕໍ່ຍອດ ເອົາໄປເຮັດຕົ້ນໄມ້ຄືເກົ່າແຫຼະ ເອົາໄປເລື່ອຍເດີ. ເອົາ ມີແຕ່ວ່າໄປຊື້ໄວ້ຕົ້ນໃດທີ່ມັນອັນນັ້ນ ແລ້ວກໍຈັດການເລີຍ. ນີ້ແຫຼະພີ່ນ້ອງເອີຍ ເຕັມແລ້ວບາດນີ້. ໂອ້ ອັນນີ້ກໍສ່ຳມົດເນາະພີ່ນ້ອງເນາະ ຂົນມານີ້ ກໍຫຼາຍຄົນຊ່ອຍກໍໄວແດ່. ເອີ ເຮັດເຕົານີ້ໃດ໋. ໂດຍ ແມ່ນແຫຼະ ລູກຫຼາຍຄົນເພິ່ນກໍຊ່ອຍເບິດຜູ້ຄົນເນາະ. ໂດຍ ນີ້ພີ່ນ້ອງເອີຍ ບໍ່ໄດ້ຢູ່ຊື່ໆ ລູກເພິ່ນແຕ່ລະຄົນກໍໄດ້ເນາະ. ເບິ່ງຄວາມດຸພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ອັນນີ້ມັນປອດໄພຢູ່ບໍ່? ແມ່ຕູ້ເພິ່ນຝາກຖາມເຕົານີ້. ເອີ ປອດໄພຢູ່. ບໍ່ໄດ້ ອັນນ່າ ເພິ່ນວ່າຢ້ານມັນເກີດອຸບັດຕິເຫດ ເພິ່ນວ່າ ຢ້ານເກີດຄືຕົວນັ້ນເນາະ. ເອີ ມັນໃຫຍ່ເກີນໄປແມ່ນບໍ່ນະ? ມັນໃຫຍ່ເກີນ ໃຫຍ່ເກີນໄປ. ເອີ ມັນໃຫຍ່ເກີນໄປມັນກໍລຸເນາະ. ໂດຍ ແຕ່ຊຸມເຈົ້ານີ້ທຳມະດາແມ່ນບໍ່ຊັ້ນນີ້? ທຳມະດາ. ໂອ້ ໂອເຄ ເບິ່ງສະພາບເຕົາຄືກັນ. ເອີ ລະວັງເດີ ເບິ່ງເດີ ລະມັດລະວັງ. ຢ້ານເປັນອຸບັດຕິເຫດກັບເຈົ້າຫັ້ນແຫຼະ. ໂດຍ ໃນການເຮັດວຽກເຮັດງານເນາະ ກັບອຸບັດຕິເຫດກັບເດັກນ້ອຍແຫຼະ ຢ້ານເຕົາຫຼຸດລົງໄປໃສ່ຊຸມເຈົ້າ ອັນຕະລາຍໃດ໋. ເວລາອັນນ່າເດີ ຢ່າລືມເດີ ກຳຊັບ ອັນນ່າ ເດັດຂາດເລີຍ ເວລາເອົາຖ່ານອອກຫັ້ນ ໂດຍ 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 ໃຫ້ໃສ່ຜ້າປິດປາກ. ໂດຍ ເດີ ໂດຍ ອ້າຍ ເດີ ນ້ອງສຸຍເດີ ອັນນີ້ອ້າຍເປັນຫ່ວງຊຸມເຈົ້າເດີ. ພີ່ນ້ອງເອີຍ ນີ້ແຫຼະຈັ່ງວ່າ ຜ້າປິດປາກເບິດກະບອກ ຊິຊື້ມາຝາກເດີ. ໂດຍ ເອີ ເຮົາຊື້ມາໃຫ້ສອງສົບພຸ້ນ ພີ່ນ້ອງເອີຍ. ອັນນີ້ກໍໄດ້ຢູ່ 10 ກວ່າຖົງເນາະ. ໂດຍ ໂດຍ ໄດ້ 13 14 ຖົງບໍ່ ປົກກະຕິ? 15 ນີ້ແຫຼະ 15 ຖົງເນາະ. ໂດຍ 15 ກະສອບ ພີ່ນ້ອງເອີຍ ສອບລະ 35 ພັນ ມາຖືກຢູ່ 300,000 300,000 ກວ່າເນາະ. ໂດຍ ສອງເຕົາກໍຖືກຢູ່ 500,000 ພີ່ນ້ອງເອີຍ 500,000 ປາຍເນາະ. ເອົ້າ ຢ່າມັນ ຢ່າງໜ້ອຍເຮົາກໍໄດ້ກຳໄລ. ໂດຍ ໂດຍ ກຳໄລໄມ້ເສັ້ນນັ້ນແຫຼະເນາະ. ໂດຍ ອັນນີ້ຕົ້ນທຶນ ພີ່ນ້ອງເອີຍ ຕົ້ນທຶນກໍໄປໝູນຕໍ່ຄືເວົ້າຫັ້ນແຫຼະ. ໂດຍ ອັນນີ້ຫາໄດ້ທັງທຶນໄດ້ທັງກຳໄລ ວ່າງ່າຍຊະ ບໍ່ຫຼຸບເນາະ. ໂດຍ ເອີ ລົງທຶນໄປເທົ່າໃດອັນນີ້ຫາເນາະ ເບິ່ງ 7-8 ແສນເນາະ. ໂດຍ ເອີ ບໍ່ນັບຊື້ຈັກ ພີ່ນ້ອງເອີຍ ເພາະວ່າເປັນທຶນຂອງຜູ້ໃຫຍ່ເພິ່ນເນາະ. ນີ້ແຫຼະຄືຕົ້ນທຶນ ຈັກກະເຮັດເປັນຢູ່ແລ້ວຫວາ? ເອີ ແຕ່ວ່າຈັກເຈົ້າກໍເຄີຍຊິນຢູ່ແລ້ວຫວາ? ໂດຍ ເອີ ໂອເຄ ຮູ້ຢູ່ແລ້ວວ່າປ່ຽນລີນປ່ຽນຫຍັງມັນເນາະ. ເອີ ມັນກະນານເພ ຖ້າເຮົາປ່ຽນລີນປ່ຽນຫຍັງມັນເນາະ. ໂດຍ ເປັນໃດນ້ອງສຸຍ ຄັກບໍ່ວັນນີ້ ໄດ້ຈັກໃໝ່ເນາະ? ໂດຍ ເອີ ເມື່ອຍບໍ່? ເມື່ອຍກໍເອົາ ເອີ ເອົາ ສູ້ໆ ໂດຍ ນ້ອງສູ້ໆຕໍ່ໄປ. ເອີ ມັນຕ້ອງວ່າຊີ້ແຫຼະ ມີກຳລັງໃຈແຫຼະພີ່ນ້ອງພຸ້ນ. ອໍ ທ່ອນບັກໃຫຍ່ນ້ອງສີພະຈັນ. ເປັນໃດມື້ນີ້ໄປຫາກິນໄດ້ຢູ່ບໍ່ເຫັດປວກ? ໄດ້ພໍໄດ້ກິນເນາະ. ໄດ້ບໍ່ໄດ້ຫຼາຍ. ເອີ ອອກບໍ່ໄດ້ຫຼາຍ ອອກບໍ່ຫຼາຍເນາະ. ເອີ ມື້ນີ້ມັນບໍ່ອອກບໍ່ຊະມື້ນີ້? ບໍ່ ຕອນແລງນີ້ຢ້ານວ່າມັນອອກຕອນແລງມັນພົ້ນ. ບໍ່ຮູ້ເດ້ ອາກາດມັນເອົ້າຊີ້ ເພາະວ່າເຮົາກໍຍັງເຮັດວຽກ ໄປໃສເດ້. ດຽວຈັກໜ່ອຍເວລາຊິຍ່າງມາເບິ່ງກ່ອນພີ່ນ້ອງເອີຍ ຈະວ່າໄດ້ພໍໄດ້ກິນ. ເອີ ມັນເອົ້າຊີ້ ເຫັດອອກໄດ໋ພີ່ນ້ອງເອີຍ. ຝົນຕົກມາໃສ່ຊຸ່ມໆ ແລ້ວດິນມັນເອົ້າ ມັນເຮັດໃຫ້ດິນ ອັນນ່າ ຊຸ່ມໜ້ອຍໜຶ່ງ ແລ້ວມັນເຮັດໃຫ້ເຫັດປວກອອກພີ່ນ້ອງເອີຍ. ໂອ້ ຄັກໆໆ ໂປະວ່າຊີ້ໄດ້ເນາະ. ເອີ ເຮົາໂປະວ່າຊີ້ກະໂປະດິນເຂົ້າໄປ ມັນກໍບໍ່ລຸເຂົ້າໄປເນາະ. ໂດຍ ເອີ ໄດ້ລະເຕົາໜຶ່ງພີ່ນ້ອງເອີຍ. ໄມ້ຫາສີນເອົາເບິດເລີຍເນາະ. ໂດຍ ສອງຕົ້ນພໍດີໄດ້ສອງເຕົາເນາະ. ໂດຍ ຍັງອີກ ຍັງ ຄົນຍັງບໍ່ເບິດ. ເອີ ຄົນຍັງບໍ່ເບິດພີ່ນ້ອງ. ເຕັມແລ້ວເຕົານີ້. ເຕັມບໍ່? ໂດຍ ເຕົາໃຫຍ່ເດ້ສະ? ເຕົາຕົວນັ້ນ. ຕັມແລ້ວບໍ່? ເອົາໃສ່ແລ້ວບໍ່? ບໍ່ ຍັງຊິ ບໍ່ ນີ້ ອັນນີ້ຫາໄມ້ເອົາມາແຕ່ໃສໂຕນີ້? ໃຫຍ່ຄັກນີ້ ໂອ້ ໄມ້ເຊັນເຮືອນ ໂອ້ ເພິ່ນເຮັດໄມ້ເຮັດເຮືອນເນາະ. ໂດຍ ອັນນີ້ໄມ້ຍາງເດ້ເນາະ. ໄມ້ ໄມ້ກຸ້ງ ໄມ້ກຸ້ງ. ໂດຍ ໂອ້ ພີ່ນ້ອງ ໜາບັກໃຫຍ່ໜຶ່ງ. ຊິເອົາເຂົ້າມານີ້ເລີຍບໍ່? ກິ້ງເຂົ້າໄປເລີຍບໍ່? ໂດຍ ເບິ່ງເຕົານີ້ພີ່ນ້ອງ ເບິ່ງເຕົານີ້. ເຈົ້າຄິດວ່າພໍບໍ່ເຕົານີ້? ໜ້າຈະພໍແລ້ວ ໜ້າຈະພໍ. ບໍ່ພໍກໍມາເພີ່ມໃສ່ໜ້ອຍໜຶ່ງເນາະ. ເພີ່ມກໍບໍ່ຫຼາຍ. ເອີ ສະແດງວ່າມື້ອື່ນນີ້ໄດ້ຈຸດໂຕນີ້ກໍເນາະ. ໂດຍ ພີ່ນ້ອງເອີຍ ຄັນຊ່ອຍກັນມັນກໍໄວຢູ່ເນາະ. ຄັກໆໆ ຄອບຄົວນີ້ເນາະພີ່ນ້ອງ ຖືວ່າຂະຫຍັນສຸດໆ ນີ້. ແຕ່ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຊ່ວຍເນາະ ຊ່ວຍໃຫ້ມີເຂົ້າມີນ້ຳກິນເນາະ. ຄືວ່າຜູ້ໃຫຍ່ທີ່ຊ່ວຍເພິ່ນກໍຫຼາຍຄົນຢູ່ເນາະພີ່ນ້ອງ ມີທັງອັນແມ່ຕູ້ USA ແລ້ວກະເອື້ອຍມັດທຸເນາະ ແລ້ວກະແມ່ຕູ້ນົງຄຳບຸນເຮືອງ ແລ້ວກະເອື້ອຍອັນພີ່ດວງເນາະ. ເອົາ ຂໍໂທດນະພີ່ນ້ອງເອີຍ ພີ່ຂວັນເນາະ ຈາກທາງເຢຍລະມັນ ແລ້ວກະແມ່ຈຽບຈາກທາງອັນປະເທດໄທເນາະ ຈາກກຸງເທບມະຫານະຄອນ ພີ່ນ້ອງເອີຍ ເພິ່ນຊ່ອຍມາເນາະ. ນີ້ ແລ້ວກະມີທາງອັນເອື້ອຍຈັນເນາະ ຈາກຮົງກົງເນາະ ເພິ່ນກໍວ່າໃຫ້ວາລາຊື້ເຂົ້າ ເພາະວ່າເຂົ້າເພິ່ນຍັງເຫຼືອປະມານສີ່ສອບກວ່າເນາະ ວາລາກະພຸ້ນແຫຼະ ບັດເຂົ້າເພິ່ນຄ່ອນໆໝົດແລ້ວ ເບິດຈັ່ງຊິຊື້ມາໃຫ້ເນາະ ເງິນທີ່ວ່າທາງເອື້ອຍຈັນເພິ່ນຝາກມາໄວ້ເນາະ. ແລ້ວວາລາກະພານ້ອງໆເອົາໄປສະຜົມເນາະ ນ້ອງລິນດາ ກັນຍາເນາະ ເອົາໄປສະຜົມ ແລ້ວກໍເຫຼືອໄວ້ເກັບໄວ້ໃຫ້ເພິ່ນ ພີ່ນ້ອງເອີຍ. ວາລາກໍຊິໄດ້ໂທໄປບອກເພິ່ນວ່າເຂົ້າເຂົາຍັງເຫຼືອຢູ່ ແລ້ວກໍຊິໄດ້ຊື້ມາໃຫ້ຕອນທີ່ເຂົ້າເພິ່ນໃກ້ຊິເບິດເນາະ ພີ່ນ້ອງເນາະ ຈະໄດ້ໂທໄປບອກເຈົ້າຂອງເງິນໃໝ່ອີກທີໜຶ່ງ. ນີ້ແຫຼະ ໂອ້ ແລ້ວ ແລ້ວບັດນີ້ເນາະ ໂປະແລ້ວ ແລ້ວບັດນີ້ເນາະ. ເອີ ຄັກອີ່ຫຼີອັນນີ້ ສະແດງວ່າເຮັດເຕົາມານີ້ ບໍ່ແມ່ນອັນ 100 ປາຍ 200 ແລ້ວບໍ່ ເຕົານີ້ ກວ່າບໍ່? ກວ່າແລ້ວ ກວ່າແລ້ວເນາະ ຕັ້ງແຕ່ເຮັດມານີ້ ຫາກບໍ່ລວຍຈັກເທື່ອ. ໂດຍ ເນາະ ທຸລະກິດມືດ ບາງຄົນເຂົາວ່າ ໂດຍ ເນາະ ທຸລະກິດມືດ ລູກກໍຈະຊື່ມືດເນາະ ລູກກໍນ້ອຍເນາະ. ພຸ້ນຖືກໃຈ ປ້າ ພຸ້ນນ້ອງມືດຫົວເລີຍ. ອໍ ຖືກໃຈພີ່ນ້ອງເອີຍ ອາລົມດີ ພໍ່ແມ່ເຮັດທຸລະກິດມືດ ລູກກໍຊື່ມືດພຸ້ນ ຫົວອັກເລີຍເນາະ. ເອີ ອາລົມດີບໍ່ໄຫ້ມື້ນີ້ ດີ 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 ມັນຕ້ອງວ່າຊີ້ລະວ່າ ແຕ່ເກົ່າຮ້ອງເພງໃຫ້ຟັງຢູ່ພີ່ນ້ອງເອີຍ ຮ້ອງໝໍລຳໃຫ້ເນາະ. ມື້ນີ້ເພິ່ນຄືຢູ່ມື້ນີ້ ເອີ ເພິ່ນອາລົມດີຢູ່. ເອີ ນັ້ນແຫຼະ ຫຼາຍຄົນກໍແນະນຳເຈົ້າວ່າ ເອີ ປ່ອຍໃຫ້ເຂົາຫຼິ້ນໄປຊັ້ນແຫຼະ ຕອນມັນຊິເປັນລູກຕິດແມ່ເນາະ. ໃຄແດ່ວ່າເດັກເພິ່ນຮູ້ຄວາມເນາະ ຫຼິ້ນໄດ້ເນາະ. ພີ່ນ້ອງເອີຍ ຄັກໆ ໂປະໄດ້ບັດນີ້ເນາະ. ໂຕນີ້ເດ້ ສາມັນຊິບໍ່ດຸ້ງອອກມາບໍ່ນີ້? ເຈົ້າອອກມາໃສ່ໂຕເຕົາໃຫຍ່ຫັ້ນ ເອີ ພໍດີໜ້າມັນລຽບນີ້ ພໍດີງາມເລີຍນີ້. ເອີ ເດ້ ເອົາມາໃສ່ໂຕໜ້າ ເອີ ນີ້ພີ່ນ້ອງເອີຍ. ເອີ ພໍດີ. ພີ່ນ້ອງເອີຍ. ຮຽບຮ້ອຍບາດນີ້ເນາະ. ເດ້ນີ້ ໄມ້ໂຕນີ້ ພີ່ນ້ອງເອີຍ. ເອົາ ອັນນີ້ກໍເປັນອັນນັ້ນເນາະ. ໂດຍ. ມັນບໍ່ໄດ້ໄໝ້ບໍ່? ນີ້ເປັນຖ່ານເບິດຂອງເຈົ້າ ສູດຂອງເຈົ້າເນາະ. ໂດຍ ໂດຍ. ໂອ້ ສະແດງວ່າຖ້າຈູດເປັນນີ້ ໄມ້ອັນນີ້ບໍ່ໄດ້ເສຍເປົ່າເນາະ. ໂດຍ. ບໍ່ເປັນຂີ້ເຖົ່າພີ່ນ້ອງເອີຍ ເປັນຖ່ານເບິດເພິ່ນເຮັດນີ້ເນາະ. ໂດຍ. ເອີ ມັນຕ້ອງແບບຊີ້ແຫຼະ. ເຮັດໄດ້ບາດນີ້ ຊິໂມ້ໄດ້ບາດນີ້ເນາະ. ໂບກເລີຍ ໂບກເລີຍ. ໂດຍ. ຊິໄປຈັດໄປເອົານ້ຳບໍ່ຫະ? ໄປເອົາຄຸ. ເອີ ຫ້ອງນ້ຳທາງນີ້ກໍມີຢູ່ເນາະ. ໂດຍ ໂດຍ. ຝົນຕົກລົງມາມີຢູ່ພີ່ນ້ອງເອີຍ. ຊິໂບກແລ້ວບາດນີ້ ເບິ່ງເພິ່ນໂບກກ່ອນພີ່ນ້ອງເອີຍ. ພຸ້ນ ຖືກໃຈ. ບໍ່ພໍແລ້ວບໍ່ນີ້ ຫຼືວ່າໃສ່ອີກ? ພໍແລ້ວ. ເອີ ຍັງບໍ່ເຫັນຂັ້ນຕອນການເພິ່ນຈູດເນາະພີ່ນ້ອງເອີຍ. ແສງອາໂປະນີ້ກໍຈູດໄດ້ເລີຍເນາະ. ເຮົາອັນນ່າ ເທນ້ຳມັນເຂົ້າໄປບໍ່ ຈູດຫັ້ນ ຫຼືໃດ? ບໍ່ ບໍ່ໄດ້ເທ. ເອົາຫຍັງຈູດຫັ້ນ ເຮັດຫັ້ນ? ໃສ່ຕີນລົດ. ໃສ່ຢາງຕີນລົດ. ໂດຍ. ໂອ້ ໂຕນັ້ນມັນເປັນໄມ້ຕາຍເນາະ ເຮົາຈູດໂຕນັ້ນເນາະ. ໂດຍ. ເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ. ສູດຈູດນີ້ຕ້ອງເອົາໄມ້ຕາຍເຂົ້າກ່ອນເນາະ. ໂດຍ. ນີ້ພີ່ນ້ອງເອີຍ. ໂອ້ ເຮົາຕ້ອງຈູດແລ້ວປ້ອນລົງໄປນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ມັນມີໄມ້ຕາຍນຳແນ່ເນາະ. ໂດຍ. ຖ້າມັນຕິດໄມ້ໂຕນີ້ແຫຼະ ມັນກໍຊິຕິດເລີຍບັດນີ້. ຕິດເລີຍແຫຼະ. ເອີ ມີແຕ່ປ່ອຍໃຫ້ອາຍມັນອອກເນາະ. ໂດຍ. ເອີ ວ່າຄືງ່າຍແທ້ວ່າພີ່ນ້ອງເອີຍ. ຈູດທາງນັ້ນກໍໄດ້. ເອີ. ຈູດເທິງເລີຍ ເພື່ອມັນໄໝ້ລະລົງເລີຍ. ເອີ. ເຮົາຄັນຈູດແຕ່ລຸ່ມກໍຍັງຊິຂຶ້ນມາຢູ່ເທິງຄືເກົ່າ. ເທິງໄໝ້ລົງເລີຍ ເນາະ. ນີ້ພີ່ນ້ອງເອີຍ. ດຽວຊິເບິ່ງເພິ່ນຈູດກ່ອນຈັກໜ້ອຍພີ່ນ້ອງ. ຈານເອົາຢາງຕີນລົດນີ້ ຈູດໄວ້ເລີຍບໍ່ ຈັ່ງໂປະນີ້? ເອີ ຂອງແທ້ພີ່ນ້ອງເອີຍນີ້ ຄອບຄົວຂະຫຍັນ. ໂມ້ດິນບັດນີ້ເນາະ. ໂດຍ. ລ້ຽງບັດນີ້ ລ້ຽງຂີ້ດິນໃສ່. ເອີ ເພິ່ນໃຊ້ໂຕເກົ່ານຳແດ່ພີ່ນ້ອງເອີຍນີ້. ປາດ ຟ້າກໍຮ້ອງຢູ່ຫວນໆຢູ່ພີ່ນ້ອງເອີຍນີ້. ສ່ວນນ້ອງໆກໍໄປເອົານ້ຳພີ່ນ້ອງເອີຍ ເອົາຂຶ້ນມາຊິອັດແປວມັນລະພີ່ນ້ອງເອີຍ. ຖືວ່າດຸແຮງອີ່ຫຼີພີ່ນ້ອງເອີຍ. ກອຍດິນເນາະ. ໂອ້ ກອຍອັນນີ້ກໍໄດ້ເນາະ. ໂອ້ ດິນເກົ່ານີ້ສາມາດເຮັດໄດ້ຫຼາຍເທື່ອເນາະ. ເອີ ພີ່ນ້ອງເອີຍ ດິນເກົ່າເພິ່ນນີ້ກໍເຮັດໄດ້ຫຼາຍເທື່ອເດ້ນີ້. ລູກຊາຍເພິ່ນກໍຫຼິ້ນນຳນ້ອງພີ່ນ້ອງເອີຍ. ຖືວ່າມື້ນີ້ແບ່ງໜ້າທີ່ກັນໄດ້ເລື່ອງເນາະ. ເຈົ້າເອົານ້ອງເນາະ. ເອີ ມັນຕ້ອງວ່າຊັ້ນແຫຼະ. ພຸ້ນ ສ່ວນໝານ້ອຍເພິ່ນກໍຫາໜູພີ່ນ້ອງເອີຍ ພຸ້ນແລ່ນເຂົ້າໃນຖ້ຳ. ໂອ້ ພີ່ນ້ອງເອີຍ ໄດ້ເລື່ອງເລີຍ ແລ່ນລິບເຂົ້ານີ້ເນາະ. ຢ່າເຮັດໃສ່ມັນລູກ. ເອີ ຮະ. ເຮົາກໍຊິມາເບິ່ງຕອນເພິ່ນປິດອັນນີ້ເນາະ ແລ້ວກໍຊິເບິ່ງຕອນເພິ່ນຈູດພີ່ນ້ອງເອີຍ ບັດນີ້. ໃສ່ນ້ຳບາດນີ້ເນາະ. ໂອ້ ໂບກປູນພີ່ນ້ອງເອີຍ ບາດນີ້ ຫຼິ້ນຂີ້ຕົມບາດນີ້. ເອົາສຽມບໍ່ ຂະລົນນີ້. ເອີ ງ່າຍຢູ່ນີ້ພີ່ນ້ອງເອີຍ. ຊາວໆ ໃຫ້ມັນເຂົ້າກັນ. ຕົວນັ້ນ ຄັນທາຕົວນັ້ນມີແຕ່ປິດເລີຍ ແຮງງ່າຍ ນະ. ເອົາດິນທຳມະດາກັບປຸກນັ້ນ. ເອີ ເຮັດຫຍັງ ສູດແບບໃດໂຕນະ? ໂຕນັ້ນຜ້າມັນເປັນແຜ່ນປິດເລີຍ ສະບາຍ. ໂອ້ ຍັງບໍ່ທັນຕັດ. ໂດຍ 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 ໄດ້ສອງອັນ ປິດ ເຕົາໂຕນັ້ນ. ໂອ້ ປາດອັນນັ້ນເນາະ. ໂດຍ ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ພຸ້ນ ຂັ້ນຕອນກະຊິມີ ເຮັດກະຄືກ້ອຍປູນນີ້ ພີ່ນ້ອງເອີຍ. ເຮັດມັນແຂນໆ ລະໂປະເລີຍເນາະ. ໂອ້ ງ່າຍຢູ່ນີ້ ພີ່ນ້ອງເອີຍ. ໂອ້ ສູດນີ້ເດ້ ນ້ອງສີພະຈັນຈັບໃສ່ເລີຍບາດ. ໂອ້ ນ້ອງລຸຍອີກບາດນີ້ ເອົາມືໂປະໃສ່ເລີຍ ພີ່ນ້ອງເອີຍ. ເຄີຍໄດ້ສ່ວນນະລູກ ໄດ້ສ່ວນນະ. ເອີ ເອົາສ່ວນໃສ່ເລີຍ. ເອົານ້ຳໃສ່ອີກຫະ ໃສ່ອີກນ້ຳ. ໂອ້ ງ່າຍຢູ່. ເອີ ຊາວວັນນີ້ ເອີ ເຂົ້າທ່າຢູ່ວັນນີ້. ພຸ້ນ ຈະເອົານ້ຳລະບາດນີ້ ຜູ້ຊາຍກໍໄດ້. ພີ່ນ້ອງເອີຍ. ໄດ້ ເອີ ນີ້ເນາະ. ຈູດເລີຍບໍ່? ເຈົ້າຊິເປັນຄົນຈູດເນາະ. ຈູດ. ເອົາແລ້ວ ໄປເບິ່ງກ່ອນພີ່ນ້ອງເອີຍ. ຄັ້ງແລກນີ້ເຫັນຄົນຈູດເຕົາ ແບບວ່າວິທີການຈູດ ຈູດເຂົ້າໄປຫັ້ນເນາະ ຖິ້ມເຂົ້າໄປຫັ້ນບໍ່? ເອີ ເປີດແປ້ວບາດນີ້ພີ່ນ້ອງ. ເຮັດໄດ້ປານນີ້. ໂອ້ ຈູດໄປຊັ້ນເນາະ. ໂດຍ. ເບິດຢ່າງແລ້ວ ໂຕນີ້ກໍໄໝ້ເນາະ. ໂອ້ ພີ່ນ້ອງເອີຍ ຫັກຄິວແດ່ແຫຼະຕອນຈູດທຳອິດເນາະ. ໂດຍ ທຳໝົດແລ້ວກໍໄໝ້. ນີ້ພີ່ນ້ອງເອີຍ ເລີ່ມຄິວແລ້ວ ເອົາໄວ້ກ່ອນ ປວດຫົວ. ຈູດແລ້ວບາດນີ້ພີ່ນ້ອງ. ເອີ ສຸມໃສ່ຫັ້ນເນາະ. ໂດຍ. ດັບແລ້ວ ຄິວເລີຍ. ດຽວພີ່ນ້ອງເອີຍ ອອກກ່ອນ ຍັງບໍ່ຖືກກັບກິ່ນໂຕນີ້ຢູ່ ປວດຫົວ. ກິ່ນຢາງລົດ. ອັນນີ້ກໍ ປາໂທ້ ຫາຂອງກິນເດ້ນີ້ພີ່ນ້ອງ. ຫາໃຫ້ເຈົ້າຂອງບໍ່ນີ້? ຫາໜູພີ່ນ້ອງ. ດຸເນາະ ໝານີ້ເນາະ. ໝາກໍດຸ ຄົນກໍດຸບາດນີ້. ເອີ ຂະຫຍັນຄືກັນອັນນີ້ ຂະຫຍັນຂວັດພີ່ນ້ອງເອີຍ. ເອົາ ພຸ້ນ ໂອ້ ໂອ້ ໄວເນາະ ຊິເຕັມແລ້ວເດ້ນີ້ຫະ. ໂອ້ ຄັກໆໆ ເວລາເອົາອອກ ເອົາກອກ ເອົາອອກຂ້າງນີ້ກ່ອນເນາະ. ໂດຍ. ເອີ ແກະ. ພຸ້ນ ນ້ອຍໆນະກະດຸ. ໂອ້ ນ້ອງມືກະດຸຕົວນັ້ນນະ. ໂອ້ ນີ້ ເຫັນວ່າຂີ້ໄຫ້ຊິ ເອົ້າ ໄປ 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 ບາດນີ້ ເອົ້າ ເຫັນຫຍັງນະ? ຫາມນ້ຳມາໃຫ້ພໍ່ເບິ່ງດູ ນ້ອຍໆນີ້ກະ ພີ່ນ້ອງເອີຍ. ໂອ້ ມີແວວດຸແຕ່ນ້ອຍໄດ໋ນີ້ຫະເນາະ. ສຸດຍອດເລີຍ. ພຸ້ນ ກຶ່ງແລ້ວພຸ້ນ. ໂອ້ ສາຍເລືອດແຫ່ງຄວາມດຸ. ຄັກບາດນີ້ພີ່ນ້ອງເອີຍ ຄອບຄົວນີ້ເຮັດແລ້ວ. ພຸ້ນ ກ້ອຍຄົນລະຂ້າງ. ນີ້ ພຸ້ນ ນ້ອງສຸຍໄປເອົານ້ຳບາດນີ້ເນາະ. ເອົາ ບາດນີ້ພີ່ນ້ອງເອີຍ ເວລາກໍຊິປ່ອຍໃຫ້ເພິ່ນເຮັດໄປເນາະ. ຊິເຂົ້າມາຕິດຕາມເບິ່ງອີກຄລິບໜ້າເນາະພີ່ນ້ອງເນາະ. ເອົາ ໂອເຄ ຄລິບນີ້ເວລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເນາະ. ຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ພໍ້ກັນໃໝ່ເນາະ. ບາຍບາຍ.